ະບາຍດີ, ນ້ອງຊື່ວ່າ ທ້າວ ເພັດລູກ ປະຫຼາດອາສາ ເປັນນັກສຶກສາການແພດປີ 1. ມື້ນີ້ນ້ອງກໍຈະມາສາທິດການຊົງຊານ້ຳເນາະ. ໄປເບິ່ງປະຫວັດຄົນເຈັບ. ຄົນເຈັບຊື່ວ່າ ທ້າວ ສີ ອາຍຸ 46 ປີ ຢູ່ບ້ານທົ່ງ ເມືອງປາກເຊ ແຂວງຈຳປາສັກ. ເຂົ້າໂຮງໝໍໃນເວລາ 7 ໂມງ 30 ວັນທີ 5 ເດືອນ 6 ປີ 2025. ໄປລ້າງມື. ອຸປະກອນເຮົາກໍຄົບຖ້ວນແລ້ວເນາະ. ມັນຈະມີສຳລີປຽກ ແລ້ວກະສຳລີແຫ້ງເນາະ. ຫຼັງຈາກນັ້ນເຮົາກໍໄປຫາຄົນເຈັບ. ສະບາຍດີພໍ່, ພໍ່ຊື່ຫຍັງເດ? ອາຍຸຈັກປີ? ມາຈາກບ້ານໃດເດ? ມາຈາກເມືອງໃດເດ? ສຶກສາການໃຫ້ຢາວ່າຖືກຕາມໝໍສັ່ງຫຼືບໍ່? ມາເບິ່ງເນາະ ຢາມັນກໍຖືກເນາະ. ແລ້ວກໍຄືເບິ່ງຢາຖືກແລ້ວ ເຮົາກໍລ້າງມືດ້ວຍອັນໂກດເນາະ ເວລາເຈັບໆ. ເປັນເຮົາໃສ່ຖົງມືເນາະ ຖົງມືສະອາດ. ໃສ່ຖົງມືສະອາດເນາະ ລ້າງເລື່ອງເກີດເນາະ. ເຮົາເບິ່ງວັນທີ ເດືອນ ປີ ໝົດອາຍຸຫຼືບໍ່. ຫຼັງຈາກນັ້ນເຮົາຊິປ່ອຍລົມອອກເນາະ. ຊັ້ນນະ ເຮົາຈະເອົາສ່ຳນີ້ ບ່ອນທີ່ເຮົາຈະສົ່ງສານຳນະ ກໍຄືວົງກອນຮ້ອຍເນາະ ຈາກນັ້ນເຮົາກໍຈະພິມເນາະ. ປິດວົງຈຸດ ປິດວົງຈຸດແລ້ວ ດຶງອອກເລີຍ ດຶງເລີຍເນາະ ດຶງເງິນເດືອນອອກ. ເຮົາກໍຂໍອະນຸຍາດ ຫຼັງຈາກນັ້ນເຮົາຈະປັບ 30 ຢອດຕໍ່ 1 ນາທີເນາະ. ຫຼັງຈາກທີ່ປັບແລ້ວ ເຮົາກໍເອົາໄປແຍກອຸປະກອນເນາະ. ຫຼັງຈາກນັ້ນເຮົາກໍໄປປັບເຄື່ອງມື ແລ້ວກໍລ້າງເລນໃຫ້ຕົວເນາະ ຕາມຂັ້ນຕອນ. ຫຼັງຈາກນັ້ນເຮົາກໍເອົາບິກບັນທຶກເນາະ ບັນທຶກວ່າເຮົາໄດ້ສົ່ງສານນ້ຳແລ້ວ ອັນນັ້ນ ມື້ນີ້ບັນທຶກໄວ້ເນາະ. ຈາກນັ້ນກໍຂໍຂອບໃຈ.